ສະບາຍດີສາວດີ. ອາລົມດີແທ້ສາວດີມື້ນີ້. ຫຼັງຈາກວັນສາວດີ ຄັນມີຜູ້ຮັກກໍຮັກຫວາ? ເອົາ ກໍຮັກແຫຼະ ຖ້າບໍ່ຮັກກໍບໍ່ໄດ້ຄົບ. ສົມມຸດວ່າເຂົາຮັກສາວດີ ມີແຕ່ຮັກສາວດີຜູ້ດຽວ ລູກບໍ່ໄດ້ຮັກ ບໍ່ເອົາຫວາ? ບໍ່ເອົາ. ເອົາແລ້ວ ຮັກຂ້ອຍກໍຕ້ອງຮັກລູກຂ້ອຍນຳ. ຢູ່ໄປກໍບໍ່ມີຄວາມສຸກເລີຍເນາະ. ແມ່ນ. ນີ້ແຫຼະທຸກຄົນ ກໍວ່າແມ່ຮ້າງລູກຕິດ ເພິ່ນກໍວ່າ ຄັນວ່າຮັກເພິ່ນກໍຮັກທັງລູກທັງເມຍ. ຫຼັງຈາກກໍສະແດງກໍແບບ ຄັນບໍ່ຮັກລູກ ເພິ່ນກໍຢາກຫາຢູ່ຜົວ ແຕ່ວ່າຢ້ານເຂົາບໍ່ຮັກລູກຈັ່ງຊີ້ນະ. ຢ້ານເສຍໃຈຮອບສອງເນາະ. ແມ່ນ ເສຍໃຈຮອບສອງ. ຫຼັງຈາກກໍລູກເພິ່ນກໍຫາກຳລັງອາຍຸປະມານ 5-6 ປີນັ້ນແຫຼະ ກໍວ່າແມ່ຮ້າງລູກຕິດຂອງເພິ່ນກໍ ຄັນວ່າຊິຮັກເພິ່ນກໍຮັກທັງລູກ. ອາບຕະຫຼອດເດີ. ແຕ່ວ່າ FC ຫຼາຍຄົນກໍຜູ້ໃດກໍຢາກຮັກ ເພິ່ນກໍຍັງໂສດທຸກຄົນເດີ ສອງຄົນນີ້. ອັນນີ້ກໍຫຼານຂອງເພິ່ນ ອັນນີ້ກໍຫຼານເພິ່ນທຸກຄົນ. ສາວດີເປັນຄົນໃນເມືອງແມ ແຕ່ວ່າເບິ່ງໄປເບິ່ງມາຕິດຕາມເພິ່ນເນາະ ເພິ່ນກໍຢູ່ເຂດນອກຄືເຮົາຄືກັນເນາະ. ສະຫວັດດີຄັບ ຍິນດີຕ້ອນຮັບສູ່ຊ່ອງ Channel ຄືເກົ່າ. ມື້ນີ້ກໍຕັດພາບບັນຍາກາດໝູ່ບ້ານນີ້ ຂ້ອຍກໍຍັງບໍ່ຮູ້ ຄັ້ງແລກໃນຊີວິດ ຫາກໍມາມື້ນີ້ທຸກຄົນເດີ. ຮັບເບິ່ງຮັບຊົມ ກົດໄລກົດແຊ ກົດຕິດຕາມ ແລ້ວກໍຊ່ອງໃໝ່ໆ ໂສດ 100% ເພິ່ນວ່າກໍໂສດ 100% ທຸກຄົນນັ້ນເນາະ. ນີ້ສາວດີຢູ່ໝູ່ບ້ານນີ້ ຂ້ອຍກໍຫາກໍມາຄັ້ງແລກໃນຊີວິດ ແມ່ຮ້າງລູກຕິດສອງຄົນ ແລ້ວກໍໜຶ່ງກໍຫຼານຂອງເພິ່ນເນາະ. ແຕ່ວ່າອັນນີ້ເປັນສາວດີ ເມຍຍັງ ຂ້ອຍກໍບໍ່ໄດ້ຖາມທຸກຄົນເດີ. ອັນນີ້ກໍ ມື້ນີ້ກໍຫາກໍມາຄັ້ງແລກໃນຊີວິດ ກໍມາເດີນທາງສອງຄົນກັບບ່າວຫຼວງເນາະ. ມື້ນີ້ກໍມາເດີນທາງໄກໆ ໄປສົມຄວນ 60 ກິໂລແມັດທຸກຄົນເນາະ. ມື້ນີ້ກະວິຖີຊີວິດຂອງສາວ. ອໍ ເຮືອນຫຼັງນີ້ນະ? ແມ່ນ. ອໍ ເປັນພີ່ນ້ອງກັນບໍ່? ແມ່ນ ແມ່ລາວເປັນເອື້ອຍ ແມ່ຂ້ອຍເປັນນ້ອງ. ໂອ້ ແນວນັ້ນ. ກໍງາມທຸກຄົນແຫຼະເນາະ. ຂອບໃຈເດີພີ່ນ້ອງເດີ ທັງເອື້ອຍທັງນ້ອງ. ປັບສາວເລີຍ. ປາດໂທ້ 30 ເລີຍ. ອັນລາຍຈິ ອັນມຳ. ສາວດີນະ ຮັກໃຜກໍຍອງເດ້ ແມ່ນແຕ່ຜູ້ອື່ນນະ ຂ້ອຍກໍຍອງຄືກັນ. ຂອບໃຈເດີທີ່ຍອງ ຂອບໃຈເບີດທີ່ຜູ້ມາຍອງຂ້ອຍ. ທີ່ວ່າ FC ຍອງ ແຕ່ຜົວລາວຍັງບໍ່ຍອງເນາະ. ແນວນັ້ນເນາະ. ຢ່າແຫຼະ ຢ່າແຫຼະ ຍັງຜົວ. ບໍ່ຢາກໄດ້ຍິນ ບໍ່ຢາກໄດ້ຍິນແລ້ວສຽງມັນ. ຄັນມີຄົນມັກນີ້ ຍັງພ້ອມຊິເອົາຢູ່ບໍ່ ຫຼືວ່າບໍ່ເອົາອີກ? ຍັງບໍ່ຮູ້ເທື່ອ ເພາະວ່າຍັງບໍ່ມີໃຜມາຈີບຫັ້ນນະ. ອໍ ຖ້າວ່າມີຄົນມາຈີບກໍເວົ້າໄດ້. ໂອເຄເນາະ. ອັນນີ້ຍັງເວົ້າບໍ່ໄດ້. ໂອເຄ ຂ້ອຍກໍຍັງໂສດຄືກັນເລີຍ. ແທ້ບໍ່? ແທ້ຈິງ. ທຳໄມສຽງຊັ້ນມັນດັງນີ້? ແມ່ນ ໂສດຢູ່ເດ້. ໂອ້ຍ ໂສດແຮງອໍ. ເຮົາກໍໂສດຄືກັນ ແຕ່ວ່າມັນມີເລກສູນຂ້າງໜ້າ. ກໍໂສດ ໂສດເຄິ່ງໜຶ່ງ. ປັບໝາກສູນເລີຍ. ບໍ່ ປັບໝາກສິບ ບໍ່ຕ້ອງໂສດ. ໂສດສູນ ໜຶ່ງໄປ 0% ຄັນມີແຟນກີ້ຮ້ອຍ. ບໍ່ ບໍ່ຕົວະດອກ ບໍ່ເຄີຍຕົວະ ວ່າໂສດກໍໂສດຈິງ. ບໍ່ເຄີຍຕົວະ. ເຄີຍຕົວະ. ໝູ່ບ້ານນີ້ເຂົາເຈົ້າກົນມັນແລ້ວບໍ່? ກົນແລ້ວ ບາງຄົນກໍກົນ ບາງຄົນກໍຍັງບໍ່ທັນກົນ. ງຽບໆ. ເຈົ້າເຮັດຫຍັງຢູ່ຫັ້ນ ຄືວ່າເຫັນເຕັມກັນຢູ່ເຕັມຂອງ? ແມ່ຂ້ອຍກໍຢູ່ຫັ້ນແຫຼະ. ເຈັບອັນນີ້ ຜູກແຂນມື້ເຊົ້ານີ້ເດ. ອາຍຸນີ້ເດ ເທົ່າໃດ? ອາຍຸເຈົ້າເທົ່າໃດ? ບໍ່ ອາຍຸສັ້ນນີ້. ແມ່ນ. ແລ້ວໄປອາຍຸສັ້ນ ສັ້ນກໍໄດ້ ບໍ່ເປັນ. ນະ ເປັນໄລຖ່າຍເລີຍ. ຂໍດູເຟສໄດ້ໄໝ? ໄດ້. ໄດ້ຫວາ? ແຕ່ໄມ່ຢາກແຈກເດີ ຈະໄດ້ເຂົ້າມາທັກລົບກວນ. ໂອ້ ໃຫ້ແຕ່ຄົນທີ່ຈິງໃຈເທົ່ານັ້ນ. ຈິງໃຈ. ຢາກໃຫ້ ບໍ່ຢາກໃຫ້ຫຼາຍ ຈະໄດ້ເຂົາເຈົ້າຊິ ສາວນ້ອຍອາຍຸຈັກປີ? 14 ປີ. 14 ປີ ແທ້ບໍ່? ແທ້. ຍັງ 15 16 ແລ້ວ ຈັກບໍ່ຈື່ອາຍຸເອງ ອາຍຸຕົວເອງເນາະ. ບໍ່ຮອດ. ເຫັນວ່າໃຫຍ່ສ່ຳນີ້ກໍປະມານ 16 ປີເດ້. 16 17 ຂ້ອຍກຳລັງຈາກປະມານ 16 17. 5 ປີ. 5 ປີ 5 ປີຫຼັງ. ເອົາລະທຸກຄົນ ບັນຍາກາດເຮືອນຊານຂອງສາວດີກະ ມື້ນີ້ກະບ່າວລິງຊົນນະບົດກະມາຖ່າຍເກັບພາບບັນຍາກາດຂອງເຮືອນເພິ່ນ ກະມີແຕ່ສ່ຳນີ້ທຸກຄົນເນາະ. ເຮືອນຊານບ້ານຊ່ອງຂອງເພິ່ນກະບອກໄດ້ໄຂບໍ່ສຳບາຍ ຄັນວ່າແມ່ຮ້າງລູກຕິດທຸກຄົນເດີ. ຄັນວ່າຮັກເມຍກະຕ້ອງຮັກກັບລູກພຸ້ນ. ອັນນີ້ຄືເຮືອນຂອງເພິ່ນ ວິຖີຊີວິດຂອງເພິ່ນມາຢູ່ອາໄສ ແຕ່ວ່າຫຼາຍຄົນ FC ກະມາຮັບເບິ່ງຮັບຊົມ ວິຖີຂອງເພິ່ນກະນີ້ລະສາວຕີ ແລ້ວກະຫຼັງຈາກເຮືອນຂອງເພິ່ນກະເຮືອນຄົວທີ່ອາໄສຢູ່ໝູ່ບ້ານນີ້ກະ ຂ້ອຍກະຍັງບໍ່ຮູ້ເນາະ. ໃນຊີວິດຂ້ອຍຄັ້ງແລກຫາກະ ມື້ນີ້ກະບໍ່ໄດ້ເຄີຍໄປໃນຊີວິດ ຄັ້ງແລກກະບໍ່ເຄີຍທຸກຄົນເນາະ. ເຫັນເຂົາຕຳແບບນີ້ເນາະ. ເຂົາຢືນໄປແລ້ວ ເຂົາຕຳ ເຂົາຢືນເອົາ. ເອົ້າ ເຂົາເຈົ້າຕຳຢູ່ຕຳ ເຂົາເອົາແບບນີ້. ມັນແຕກຕ່າງ. ເຂົາວ່າແຕກຕ່າງ ບໍ່ແຕກຕ່າງດອກ ຄືກັນຫັ້ນແຫຼະ. ໂອ້ ບໍ່ແຕກຕ່າງ ຄືກັນຫັ້ນແຫຼະ ແຕ່ວ່າມັນໝຸ່ນຄືກັນ. ຫຼັງຈາກເພິ່ນກະຕຳໝາກເຜັດນີ້ກະ ມື້ອື່ນ ອັນໃສ່ອາຫານ ແລ້ວກະທຸກສິ່ງເລີຍ ຂ້ອຍກະຍັງບໍ່ຮູ້ຊ້ຳ ບໍ່ໄດ້ຖາມສາວດີ. ໂອເຄເລີຍ ຊິມ. ຫາໃຫ້ເລີຍຜູ້ບ່າວ. ບໍ່ ຫາໃຫ້ ຮັບປະກັນມີຜູ້ບ່າວ. ຂະໜາດ FC ກະຍັງຢາກຢູ່ເນາະ ສາວດີກະງາມ. ງາມທັງສອງໄປເລີຍນີ້. ງາມແຕ່ບໍ່ມີໃຜເອົາ. ເອົາ. ເຫັນເຮົານີ້ບໍ່ເຫຼືອເນາະ. ເອົາ ເຂົາວ່າຄົນງາມ. ເອົາແລ້ວຄົນງາມນີ້ ຄົນງາມນີ້ບໍ່ເຫຼືອ ຄັນຄົນຂີ້ຮ້າຍນີ້ ສະແດງວ່າກະຍັງບໍ່ເຫຼືອຄືເກົ່າ. ອັນນີ້ກະຄົນງາມ ແຮງດີໃຈ. ເອົາ ສະບາຍດີ ຄລິບນີ້ກະສ່ຳນີ້ລະ ສາວດີ ຂໍເມືອລາໄປກ່ອນເດີ. ໂດຍ ມື້ໜ້າມາອີກເດີ. ໂດຍ.